ໃນອາທິດທີ່ຜ່ານມານີ້ ຢູ່ທີ່ສະໂມສອນຂອງເມືອງ, ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໂພນທອງ ໄດ້ຈັດສູນຝຶກອົບຮົມພື້ນຖານການຂຽນຂ່າວໃຫ້ແກ່ພະນັກງານພາຍໃນເມືອງໂພນທອງ, ໂດຍໃຫ້ກຽດເປັນປະທານຂອງທ່ານ ສີສະຫວັນ ວໍລະລາດ ຮອງເຈົ້າເມືອງເມືອງໂພນທອງ, ມີທ່ານ ຄຳມ່ວນ ພິມສີວັນໂນ ຄະນະພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ປະທານສະມາຄົມນັກຂ່າວແຂວງຈຳປາສັກ ພ້ອມດ້ວຍຄູຝຶກ, ມີຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ພ້ອມຄະນະ ແລະ ພະນັກງານວິຊາການ, ຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ທ່ານ ສີສະຫວັນ ວໍລະລາດ ຮອງເຈົ້າເມືອງເມືອງໂພນທອງ ກ່າວວ່າ ການຝຶກອົບຮົມກ່ຽວກັບພື້ນຖານການຂຽນຂ່າວໃຫ້ແກ່ພະນັກງານຫ້ອງການອ້ອມຂ້າງເມືອງໃນຄັ້ງນີ້ ເປັນການສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຂອງເມືອງ, ຜູ້ເຮັດວຽກຂ່າວສານຫ້ອງການຕ່າງໆ ໃນການຂຽນຂ່າວ, ລາຍງານຂ່າວ ໃຫ້ມີເນື້ອໃນຄົບຖ້ວນ, ຖືກຕ້ອງ ແລະ ວ່ອງໄວ, ເຮັດໃຫ້ເຫດການທີ່ເກີດຂຶ້ນພາຍໃນເມືອງ, ໂດຍສະເພາະໃນໄລຍະການກະກຽມສ້າງຜົນງານ ແລະ ຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 8 ທີ່ຈະມາເຖິງນີ້ ໃຫ້ເປັນຂະບວນຟົດຟື້ນກວ້າງຂວາງ, ເຮັດໜ້າທີ່ເປັນກະບອກສຽງຂອງພັກ, ນຳສະເໜີຂ່າວອອກອາກາດພາຍໃນເມືອງ ແລ້ວສົ່ງໄປຕໍ່ຍັງແຂວງ ແລະ ສູນກາງໃຫ້ຫຼາຍຂຶ້ນ. ສຳລັບເອກະສານທີ່ນຳມາຝຶກອົບຮົມໃນຄັ້ງນີ້ ລວມມີຫົກບົດ ຄື ເອກະສານທັດສະນະຂອງພັກ, ນະໂຍບາຍ ແລະ ລະບຽບກົດໝາຍຂອງລັດກ່ຽວກັບວຽກງານສື່ມວນຊົນ, ເອກະສານໂຄງສ້າງພື້ນຖານ ແລະ ຮູບແບບຂອງການຂຽນຂ່າວ, ການຕັ້ງຫົວຂໍ້ຂ່າວ, ວັກນຳ ແລະ ເນື້ອໃນຂ່າວ, ເອກະສານປະເພດຂອງແຫຼ່ງຂ່າວ, ການອ້າງອີງແຫຼ່ງຂ່າວ ແລະ ອ້າງອີງຄຳເວົ້າ, ເອກະສານເຕັກນິກ ແລະ ຮູບແບບໃນການສຳພາດ ແລະ ເອກະສານວິທີການເຮັດລາຍງານຂ່າວ. ເຊິ່ງວິທະຍາກອນຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ເປັນຜູ້ຝຶກສອນ ແລະ ສາມາດເຮັດໃຫ້ນັກສຳມະນາກອນຮັບຮູ້ເຂົ້າໃຈເນື້ອໃນ 90%. ເພື່ອເປັນການຢັ້ງຢືນຜົນສຳເລັດໃນການຝຶກອົບຮົມຊຸດນີ້, ທ່ານ ຄຳມ່ວນ ພິມສີວັນໂນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ປະທານສະມາຄົມນັກຂ່າວແຂວງຈຳປາສັກ ຍັງໄດ້ເປັນກຽດມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ສຳເລັດການເຂົ້າຮ່ວມຝຶກອົບຮົມພື້ນຖານການຂຽນຂ່າວໃນຄັ້ງນີ້ອີກດ້ວຍ.